ໄດ້ຢູ່ບໍ່ນີ້ຄັບ ໄວ້ແບບຊີ້ນະ? ໄດ້ ຖືວ່າຄັກແລ້ວນີ້. ຄັກແລ້ວບໍ່? ແມ່ນ ຈົນ 10 ໂມງເຮີ້ຍ ມື້ນັ້ນກໍໄດ້. ຖ້າຕາກໄວ້ນັ້ນ ນັ້ນລົມມັນ ອັນເປົ່າມາກໍຊິ ກໍນັ້ນເນາະ. ໂດຍ ແລ້ວແລ້ວ. ໂດຍ ເທົ່າໃດກໍເວົ້າກັນມື້ນັ້ນຫະ? 18,000. 18,000. ໂດຍ. ບັດນີ້ຖາມອີກແລ້ວບາດນີ້. ຖາມຫຍັງ? ສົມມຸດວ່າເທພື້ນນີ້ເທົ່າໃດອະ? ເທພື້ນ ນີ້ນະ 9,000 ບາດ. 9,000. ໂດຍ ບໍ່ໄດ້ຫຼຸດບໍ່? ທີແລກວ່າຊິວ່າໝື່ນ ແລ້ວວ່າໄລ່ ວ່າຕ້ອງຕໍ່ລົງ 9,000 ຂ້ອຍເລີຍເວົ້າເກົ້າກ່ອນບັດນີ້. 9,000. ແມ່ນ. ບໍ່ໄດ້ຫຼຸດບໍ່ຈາກເກົ່າຫະ? ເອົາແຫຼະ ຍັງຫຼຸດອີກ. ເຮີ້ຍ ຖ້າຫຼຸດ 500 ໄປ ເຫຼືອໄວ້ 500 ຊິເຊົ່າໝູ່ນີ້. ດຽວເຂົ້າໄປເບິ່ງ ຕອນນີ້ເພິ່ນຕັ້ງວົງກົບແລ້ວພີ່ນ້ອງເອີຍ ຕັ້ງວົງກົບ ບານປະຕູໃຫຍ່ເນາະ ແລ້ວພີ່ນ້ອງເອີຍ. ນີ້ເປັນລາຍມັງກອນເນາະ ຖືວ່າເພິ່ນວ່າຄົນຈີນພີ່ນ້ອງເອີຍເນາະ ແບບມັງກອນເພິ່ນ ຮູບມັງກອນ. ລາຄາເພິ່ນເທແມ່ນ 9,000 ບາດເດີພີ່ນ້ອງ. ທາງໃນເນາະ ເປັນສອງຫ້ອງນອນ ອອກມາແຕ່ເຮືອນໃຫຍ່ເນາະພີ່ນ້ອງເນາະ ກະຊິມີເຮືອນຄົວເບິດເລີຍ. ນີ້ບໍ່ພາມີກໍຊິເຮັດຊິງພີ່ນ້ອງເອີຍ ໄວ້ລ້າງຖ້ວຍລ້າງບ່ວງ ຫຼືວ່າອີ່ຫຍັງກໍແລ້ວແຕ່ເນາະ ໄວ້ເກັບຖ້ວຍເກັບບ່ວງຫັ້ນນະ. ອ້າວ ພີ່ນ້ອງເອີຍເນາະ ໂດຍຕອນນີ້ເຮົາກໍຊິເຂົ້າໄປຫາທາງອ້າຍຊ່າງລົດເພິ່ນກ່ອນພີ່ນ້ອງເອີຍເນາະ ເພາະວ່າຕອນນີ້ເພິ່ນກໍ່ລຽບຮ້ອຍແລ້ວພີ່ນ້ອງເອີຍ ກໍ່ເຮືອນຊານທາງບ່າວພາມີເນາະພີ່ນ້ອງເນາະ ກໍ່ແລ້ວກະໃສ່ວົງກົບລຽບຮ້ອຍພີ່ນ້ອງເອີຍ. ບັດນີ້ກະຊິຮອດຂັ້ນຕອນເຮົາຈ່າຍເງິນຄ່າຊ່າງເນາະ ເພາະວ່າລົມກັນ ລວມທັງກໍ່ເບິດເຮືອນພີ່ນ້ອງເອີຍ ກໍ່ເບິດ ແລ້ວກະຄ່າຊ່າງນະແມ່ນ 18,000 ເນາະພີ່ນ້ອງເນາະ. ບັດນີ້ເຮົາຊິຖາມຊ່າງເພິ່ນພີ່ນ້ອງເອີຍ ຖ້າວ່າເພິ່ນເທພື້ນເນາະພີ່ນ້ອງເນາະ ແລ້ວກະສາບນີ້ ເພິ່ນຊິເອົານຳລາຄາເທົ່າໃດຫັ້ນນະເນາະ. ໂດຍ ດຽວຊິຖາມທາງອ້າຍຊ່າງເພິ່ນກ່ອນພີ່ນ້ອງເອີຍ ໃຫ້ຈ່າຍເປັນຊ່ວງເປັນຊ່ວງໄປເນາະ ເພື່ອເຮົາຫາພີ່ນ້ອງເອີຍ. ໂດຍ ບັດນີ້ເຮົາຊິຈ່າຍໃຫ້ເພິ່ນກ່ອນ 18,000 ມາຄົບຊຸດພີ່ນ້ອງເອີຍ ບາດນີ້ເນາະ ທັງຊ່າງໂຈ້ ຊ່າງຍອດ ຊ່າງລົດ ຊ່າງແອ ຢູ່ນຳກັນເບິດ. ນີ້ພີ່ນ້ອງ ອັນນີ້ກະເຮັດຕໍ່ອອກມາອີກເນາະ ເພາະວ່າເຮົາຂັດບານລຽບຮ້ອຍແລ້ວ ໃຫ້ຊັນໄວ້. ສະບາຍດີເດີ ຊ່າງລົດ ຊ່າງແອ. ໂອ້ຍ ສະບາຍດີ. ໂດຍ ຈັ່ງໃດ ໄດ້ຢູ່ບໍ່ນີ້ຄັບ ໄວ້ແບບຊີ້ນະ? ໄດ້ ຖືວ່າຄັກແລ້ວນີ້. ຄັກແລ້ວບໍ່? ແມ່ນ. ຈົນ 10 ໂມງເຮີ້ຍ ມື້ນັ້ນກໍໄດ້. ຖ້າຕາກໄວ້ນັ້ນ ນັ້ນລົມມັນ ອັນເປົ່າມາກໍຊິອັນນັ້ນແຮງ. ໂດຍ ນີ້ພີ່ນ້ອງເອີຍ ເຮົາໄວ້ຫ່າງກັນຢູ່ໄດ໋ເນາະ ສຽງກໍແຫບໆແດ່ ບໍ່ຄ່ອຍສະບາຍປານໃດ ໝໍ້ຊິຮອດປີໃໝ່ພັດບໍ່ສະບາຍເນາະ. ຂ້ອຍກໍສຽງກໍແຫບໆຫາຍໆ. ອັນນີ້ນະຂັດລຽບຮ້ອຍພີ່ນ້ອງເອີຍ ຂັດໄວ້ແລ້ວບາດນີ້ ມີແຕ່ນອນໄວ້ໃຫ້ມັນແຫ້ງ ຊັນໄວ້. ໂອ້ໂທ້ ຄືວ່າວານນີ້ໄປເບິ່ງເຮືອນສາວບຸນບໍ່ວານນີ້ຫະ? ແມ່ນ. ໂອ້ ມາຮັບງານໄກແທ້ບາດນີ້. ໂອ້ຍ ເປັນແນວໃດແລ້ວ ກໍໄປຕາມເພິ່ນຮ້ອງ ເພິ່ນບອກ ເພິ່ນຂໍ ຮ້ອງຂໍຢູ່ໃສກໍໄປແມ່ນບໍ່? ໄກກໍບໍ່ຢາກໄປແຫຼະ ມັນໄກເນາະ. ໂດຍ. 41 ຫຼັກ ໄປກັບ 80. ໂດຍ ແລ່ນເອົາ ຕາມຮຽກຮ້ອງເນາະ ອັນນີ້ກໍໄດ້ ໄປເບິດພີ່ນ້ອງເອີຍ ໃຜໄປໃຫ້ເບິ່ງຢູ່ໃສກໍໄປ ລາວກໍໄດ້. ຖ້າຂັດໄດ້ກໍຊິບໍ່ຢາກໄປພຸ້ນແຫຼະ ມັນຫຼາຍກວ່າ ມັນໄກຕິ ໄກເດ້. ໂດຍ ເອົາ ຖືວ່າແລ້ວແລ້ວເນາະອ້າຍເນາະ ຂັ້ນຕອນໂບກ ເອົາ ຂັ້ນຕອນກໍ່ເນາະ. ໂດຍ ແລ້ວແລ້ວ. ໂດຍ ເທົ່າໃດກໍເວົ້າກັນມື້ນັ້ນຫະ? 18,000. 18,000. ໂດຍ. ບັດນີ້ຖາມອີກແລ້ວບາດນີ້. ຖາມຫຍັງ? ສົມມຸດວ່າເທພື້ນນີ້ເທົ່າໃດອະ? ເທພື້ນ ນີ້ນະ 9,000 ບາດ. 9,000. ໂດຍ ບໍ່ໄດ້ຫຼຸດບໍ່? ທີແລກວ່າຊິວ່າໝື່ນ ແລ້ວວ່າໄລ່ ວ່າຕ້ອງຕໍ່ລົງ 9,000 ຂ້ອຍເລີຍເວົ້າເກົ້າກ່ອນບັດນີ້. 9,000. ແມ່ນ. ບໍ່ໄດ້ຫຼຸດບໍ່ຈາກເກົ່າຫະ? ເອົາແຫຼະ ຍັງຫຼຸດອີກ. ເອີ ເຮີ້ຍ ຖ້າຫຼຸດ 500 ໄປ ເຫຼືອໄວ້ 500 ຊິເຊົ່າໝູ່ນີ້. ເຊົ່າໝູ່ 500. ໂດຍ. 8,500. ໂດຍ. ໂອ້ ບັດນີ້ຮູ້ແລ້ວເນາະ ໂຕນີ້ 8,500 ບັດນີ້ຖາມ ໂດຍ ຂັ້ນຕອນໂບກບັດນີ້ອ້າຍ. ໂດຍ ໂບກກໍຊິສ່ຳກັນແຫຼະກັບໂຕກ່ອນ. 18. 18. 18,000. ໂດຍ ອັນນີ້ຫາໂບກເນາະ. ໂດຍ. ໂດຍ. ໄວ້ສາບ ສາບຫຼືວ່າໂບກພີ່ນ້ອງເອີຍ. ບັດນີ້ຫັ້ນ ໂຕເຂົ້າບານນ້ອຍນີ້ຫັ້ນ ໄລ່ແບບໃດກໍອ້າຍ? ອັນນີ້ ປ່ອງໜຶ່ງ 200. ປ່ອງ 200. ໂດຍ. ໂຕໃຫຍ່ເດ້ຊະ? ໂຕໃຫຍ່ 400. ໂຕໃຫຍ່ 400 ເນາະ. ແມ່ນ. ຖືວ່າກໍຍັງກະ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແມ່ນບໍ່? ຜູ້ທີເຈັດ ປ່ອງໃຫຍ່ເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດທັງຄູ່ນີ້ແຫຼະນີ້. ອັນນີ້ຫັ້ນເທົ່າໃດເກາະ ອັນນີ້ຮະ? ມັນກໍຕົກເປັນ 800 ໂຕນີ້ 800 ພຸ້ນ. ໂດຍ ປ້າ ພວກພີ່ນ້ອງເອີຍ ສະເພາະເພິ່ນເອົາເຂົ້ານີ້ກໍຫຼາຍເຕີບແລ້ວ. ອັນນີ້ຫັ້ນໃສ່ກ່ອນບໍ່ ຈັ່ງວັນ ຈັ່ງທາບໍ່ ຫຼືວ່າແນວໃດນີ້ຮະ? ສີນະ. ໂດຍ. ເອີ ເຮົາກົບເຮົາຫຍັງແລ້ວພຸ້ນແຫຼະຈັ່ງທາ. ເອົາກົບໃສ່ແລ້ວຮຽບຮ້ອຍ ວ່າທາບາດນີ້. ໂດຍ ປົກກະຕິກໍເປັນຂັ້ນຕອນຂອງຊ່າງແຫຼະເນາະ ແຕ່ວ່າເຮົາຢາກຂັດຫັ້ນນະ ຄວາມໝາຍ ເຮົາຢາກຂັດ. ເອີ ຢ້ານຊ່າງຂັດບໍ່ຄັກເນາະ. ນີ້ຄັກແລ້ວບໍ່ ເຈົ້າເບິ່ງນີ້ຮະ? ເອີ ຄືວ່າຄັກແລ້ວ. ຄັກແລ້ວເນາະ. ໂດຍ. ເຫຼື້ອມມາບໆ ພີ່ນ້ອງເອີຍ ແບບລູບເບິ່ງແບບອັນນັ້ນເລີຍນະ ຄັນວ່າລູບເບິ່ງກະບໍ່ມີຫຍັງເລີຍ ບໍ່ມີສ້ຽນ ບໍ່ມີຫຍັງເລີຍບາດນີ້. ສອງມື້ເນາະ ຈະເປັນໄຂ້ ຢາຂັດບານພໍດີເປັນໄຂ້ ຫຼືວ່າຕາກໄວ້ກ່ອນເນາະ ປິດທ້າຍບໍ່ອັນນີ້ຮະ? ໂດຍ. ໄດ້ແທ້ຢາກເປັນເດືອນພຸ້ນແຫຼະ. ພຸ້ນແຫຼະເນາະ ເພື່ອເຮົາເຮັດເບິດທຸກຢ່າງກໍພຸ້ນແຫຼະ ພີ່ນ້ອງເອີຍ. ເຮັດຫັ້ນເຮັດນີ້. ໂດຍ. ເຮົາໂບກແລ້ວເຮົາທາ. ອັນນີ້ຫັ້ນເຂົາແຖມມາເຮັດຫຍັງອັນນີ້ຮະ? ບັງໃບມັນເດ້. ບັງໃບ. ນີ້ບັງມັນກົບກັນນີ້ ມັນຊິຮູ ມັນຊິເປັນຮູນີ້ເດ້. ເອີ. ປິດມ້ຽນນອກໃນ. ອັນນີ້ເຂົາແຖມ ເຮົາກໍຖາມເພິ່ນຢູ່ວ່າໄມ້ແດງບໍ່ມີບໍ່ວະ ເພິ່ນວ່າບໍ່ມີ ເພິ່ນວ່າ. ມີຢູ່ນະ ໄມ້ແດງກໍໄດ້ເຫັນຢູ່ ມື້ນັ້ນໄປກໍເຫັນຢູ່. ອັນເທົ່າໃດອັນນີ້ຮະ 2 ແມັດບໍ່? 2 ແມັດ. 2 ແມັດ. ອັນນີ້ໄມ້ຫຍັງອັນນີ້ຮະ? ໄມ້ສັກ ໄມ້ສັກເນາະ. ໄມ້ສັກທອງ. ເອີ ເອົາ ຖ້າຊິຈ່າຍຄ່າຊ່າງໃຫ້ທາງອ້າຍລົດເພິ່ນກ່ອນ ພີ່ນ້ອງເອີຍ. ນີ້ເນາະ ອ້າຍ ໂດຍ ນັບເບິ່ງກ່ອນໄດ໋ ລາງເທື່ອມັນລອດອອກໃນຖົງເນາະ. ບໍ່ໄດ້ພັກບໍ່ຄາວດາວ? ພັກຢູ່. ເຈັດ ແປດ ໂຕນີ້ ໂອເຄ. ຄົບເນາະ. ໂດຍ. ໂດຍ. ຈົກເບິ່ງກ່ອນ ເອົ້າ ຄິດວ່າຍັງຢູ່ເດ້ ເບິດແລ້ວເນາະ. ຄົບເນາະອ້າຍເນາະ. ໂດຍ ໂດຍ. ໂດຍ. ເອົາ ຄົບລຽບຮ້ອຍບາດນີ້ ຄົບຄະນະພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ຫຼັງຈາກເຮົາຈ່າຍຄ່າຊ່າງແມ່ຕູ້ມານຳສາມມື້ແລ້ວເນາະ. ສະບາຍດີເດີແມ່ຕູ້ເດີ. ຈັກທັງສົ້ງທັງເສື້ອລາວໜາວພີ່ນ້ອງເອີຍ. ມາເບິ່ງເຮືອນງາມ. ແມ່ນລູກ. ມາເບິ່ງເຮືອນຫຼານຊາຍພີ່ນ້ອງເອີຍ. ດີໃຈຢູ່ບໍ່? ດີໃຈ. ຈັກເປີເຊັນ? 100 ເປີເຊັນ. 100 ເປີເຊັນເລີຍ. ໂດຍ. ປາໂທ້ ຊ່າງໄປເຮັດງາມຊ່ຳ. ງາມບໍ່? ໂດຍ. ເອົາຊະເນາະ ຢູ່ດີມີແຮງເດີ ເຫັນຜົນສຳເລັດຂອງຫຼານເນາະ. ໂດຍ. ໂດຍ. ດີໃຈ 100 ເປີເຊັນ. ໂດຍ. ມາແຕ່ເຊົ້າພຸ້ນໄດ໋ພີ່ນ້ອງເອີຍ. ມາແຕ່ເຊົ້າ. ສາມມື້ແລ້ວມາເນາະ. ໂດຍ. ປະເຮືອນຫຼັງນັ້ນ ປະຮອດເຮືອນ. ເອົາຊະ ເຂົ້າໄປຢູ່ຮົ່ມກໍໄດ້ເນາະ ມັນແດດພີ່ນ້ອງເອີຍ. ໂດຍ. ສັ່ງຊາຍມາອີກພີ່ນ້ອງເອີຍ. ອັນນີ້ຫັ້ນລົດ 6 ແມັດກ້ອນເນາະ ລົດ 1 ລ້ານ 7 ພີ່ນ້ອງເອີຍ. ສັ່ງຊາຍກັບຫີນເນາະ ຢ່າງລະລົດພີ່ນ້ອງເອີຍ ສັ່ງມາ. ໂດຍ. ນີ້ແຫຼະເນາະ ສັ່ງມາມື້ເຊົ້ານີ້ ຫີນກັບຊາຍແນວລະເຄິ່ງລົດພີ່ນ້ອງເອີຍ. ລົດໜຶ່ງ ແຕ່ວ່າແນວລະເຄິ່ງເນາະ ກໍໄດ້ຫຼາຍຢູ່ພີ່ນ້ອງເອີຍ. ໂດຍ. ເອົາ ຖືວ່າພີ່ນ້ອງເອີຍເນາະ ເບິ່ງເຮືອນບ່າວພາມີນຳກັນ ເຂົ້າໄປເບິ່ງທາງໃນພຸ້ນ. ພຸ້ນແຫຼະ ທາງຊ່າງລາວ ມື້ນີ້ເພິ່ນກໍຢຸດງານ ພັກງານພີ່ນ້ອງເອີຍ. ສຽງແຫບໆແດ່ເນາະ ໄຂ້ພີ່ນ້ອງເອີຍ. ຂັດບານຫຼາຍ ຂັດບານສອງມື້ ຈົນຮອດ 10 ໂມງກາງຄືນ ສອງມື້. ເອົາ ພີ່ນ້ອງເອີຍເນາະ ດຽວເຂົ້າໄປເບິ່ງ ຕອນນີ້ເພິ່ນຕັ້ງວົງກົບແລ້ວພີ່ນ້ອງເອີຍ ຕັ້ງວົງກົບ ບານປະຕູໃຫຍ່ເນາະ. ນີ້ ຕັ້ງວົງກົບແລ້ວ. ແລ້ວເຮົາຍັງຊິຂັດຕື່ມພີ່ນ້ອງເອີຍ ເພາະວ່າຊ່າງເພິ່ນກໍ່ພີ່ນ້ອງເອີຍເນາະ ແລ້ວກໍຊິມີນ້ຳປູນຍ້ອຍລົງມາ ບັດແລ້ວເຮົາຍັງຊິຂັດຕື່ມເນາະ. ໂດຍ ນີ້ແຫຼະ ລຽບຮ້ອຍ ຕັ້ງວົງກົບແລ້ວພີ່ນ້ອງເອີຍ. ນີ້ເປັນລາຍມັງກອນເນາະ ຖືວ່າເພິ່ນວ່າຄົນຈີນພີ່ນ້ອງເອີຍເນາະ ແບບມັງກອນເພິ່ນ ມັງກອນ. ນີ້ກໍຍັງແຕ່ເທພື້ນພີ່ນ້ອງເອີຍເນາະ. ໃນລາຄາເທພື້ນທີ່ຊ່າງເພິ່ນເວົ້າ ແມ່ນລາຄາ 9,000 ພີ່ນ້ອງເອີຍ. ພື້ນນີ້ໄດ້ແລ້ວ ເພາະວ່າເຮົາມານ້ຳໄວ້ແຕ່ ແຕ່ຊຸດກ່ອນພຸ້ນແຫຼະພີ່ນ້ອງເອີຍ ແຕ່ບ່າວພາມີຖ່າຍໃຫ້ເບິ່ງຊຸດກ່ອນພຸ້ນເນາະ. ນີ້ແຫຼະ ຖືວ່າ ອັນນີ້ຫັ້ນເພິ່ນປັບພື້ນໃຫ້ພີ່ນ້ອງເອີຍ ລາຄາເພິ່ນເທແມ່ນ 9,000 ບາດເດີພີ່ນ້ອງ. ທາງໃນເນາະ ເປັນສອງຫ້ອງນອນ ຊ່າງໂຈ້ພັກຜ່ອນຢູ່ໃນພຸ້ນແຫຼະພີ່ນ້ອງເອີຍ. ດຽວໃຫ້ເບິ່ງສະ ເບື້ອງນີ້ກ່ອນ ນີ້ເນາະ ເພິ່ນປັບພື້ນໄວ້ແຫຼະພີ່ນ້ອງ. ທາງນີ້ກໍຊ່າງເພິ່ນປັບລະດັບໄວ້ພີ່ນ້ອງເອີຍ ເພິ່ນໝ່ານ້ຳໄວ້ແຕ່ມື້ວານນີ້ເນາະ. ເຮົາກໍໝ່າຫຼາຍແຫຼະພີ່ນ້ອງເອີຍ ຈົນມັນແຈບພຸ້ນແຫຼະດິນຫັ້ນເນາະ. ນີ້ແຫຼະ ເພື່ອໃຫ້ປັບລະດັບນ້ຳໄດ້. ທາງນີ້ຊ່າງເພິ່ນກໍຕັ້ງອັນວົງກົບຫ້ອງນ້ຳແລ້ວພີ່ນ້ອງເອີຍ. ນີ້ແຫຼະເນາະ ນີ້ຫ້ອງນ້ຳບ່າວພາມີພີ່ນ້ອງເອີຍ. ນີ້ກໍກວ້າງຢູ່ເດ້ພີ່ນ້ອງເອີຍ 2 ແມັດກວ່າຄູນ 2 ແມັດພຸ້ນແຫຼະເນາະ ຫ້ອງນ້ຳ. ຊ່າງເພິ່ນໝ່ານ້ຳໄວ້ຮຽບຮ້ອຍແລ້ວພີ່ນ້ອງເອີຍ. ພໍເພິ່ນກໍ່ແລ້ວໝ່າມັນກໍໄນໄວພີ່ນ້ອງເອີຍ ເພິ່ນເອີ້ນເນາະ. ໃສ່ຊ່ອງລົມ ໃສ່ບລັອກແກ້ວພີ່ນ້ອງເອີຍ. ນີ້ແມ່ນຫ້ອງໂຖງເບິດເລີຍພີ່ນ້ອງເອີຍ ຫ້ອງຄົວເນາະ. ມານີ້ກໍຫ້ອງຄົວ ອັນນີ້ເພິ່ນເທຄານຮຽບຮ້ອຍພີ່ນ້ອງເອີຍ ມີແຕ່ວ່າເພິ່ນແກະແບບອອກ ເພິ່ນກໍກໍ່ຂຶ້ນ. ເພາະວ່າບ່າວພາມີວ່າຊິໃສ່ເຫຼັກພີ່ນ້ອງເອີຍເນາະ. ອັນນີ້ໃຫ້ແມ່ນຫ້ອງໂຖງເບິດເລີຍພີ່ນ້ອງເອີຍ. ເພາະວ່າເຮືອນເຮົາມັນກະ 7 ຄູນ 13 ເນາະພີ່ນ້ອງ 7 ຄູນ 13.50 ເປາະນີ້ແຫຼະເນາະ. ມັນກະບໍ່ໄດ້ເຊິ່ງປະຕູໃຫຍ່ປານໃດເດີພີ່ນ້ອງເອີຍ. ເພາະວ່າເຮົາກໍບໍ່ຮູ້ວ່າຊິເຮັດແນວໃດເນາະ ມັນກະນີ້ແຫຼະ ແຕ່ມັນບໍ່ໄດ້ຊອດເຮືອນຄົວອອກເດ້ພີ່ນ້ອງເອີຍ ມັນອອກຂ້າງເນາະ ຄືເຮົາຍ່າງຄົວນີ້ອອກໄປຂ້າງເລີຍ. ໂດຍ ເພາະວ່າເຮືອນເຮົາມັນກະສ່ຳນີ້ຫັ້ນນະ ຂະໜາດມັນສ່ຳນີ້ເນາະ. ຖ້າເຮົາຊິເອົາໄປທາງອື່ນມັນກໍບໍ່ໄດ້ ຖ້າເຮົາແນມເບິ່ງຂ້າງແບບຊີ້ມັນກໍບໍ່ໄດ້ຕົງໄດ໋ພີ່ນ້ອງເນາະ ບໍ່ໄດ້ຕົງປະຕູໃຫຍ່ເດີພີ່ນ້ອງ ມັນອອກມາຂ້າງພີ້ເນາະ. ໂດຍ ເພາະວ່າເປັນເຮືອນສອງຫ້ອງນອນ ໜຶ່ງຫ້ອງນ້ຳ ໜຶ່ງຫ້ອງຄົວພີ່ນ້ອງເອີຍ. ລວງກວ້າງຫາ 7 ແມັດ ລວງຍາວ 13 ພີ່ນ້ອງເອີຍ. ນີ້ແຫຼະ ອັນນີ້ແມ່ນສົມມຸດວ່າເຮົາອອກມາແຕ່ເຮືອນໃຫຍ່ເນາະພີ່ນ້ອງເນາະ ກະຊິມີເຮືອນຄົວເບິດເລີຍ. ນີ້ບ່າວພາມີກໍຊິເຮັດຊິງພີ່ນ້ອງເອີຍ ໄວ້ລ້າງຖ້ວຍລ້າງບ່ວງ ຫຼືວ່າອີ່ຫຍັງກໍແລ້ວແຕ່ເນາະ ໄວ້ເກັບຖ້ວຍເກັບບ່ວງຫັ້ນນະ. ໄປພຸ້ນກໍເຂົ້າຫ້ອງນ້ຳແບບຫ້ອງນ້ຳສ່ວນໂຕຫັ້ນນະພີ່ນ້ອງເນາະ ແບບສະເພາະເຮົາແຕ່ໃນເຮືອນເນາະ. ກໍເວົ້າເຜື່ອໄວ້ອະນາຄົດ ແບບຄັນເຮົາມີເງິນມີຫຍັງຫັ້ນນະພີ່ນ້ອງເອີຍ ຊິເຮັດອີກຫ້ອງນ້ຳໜຶ່ງ ແຕ່ວ່າເປັນຢູ່ນອກເນາະ. ທໍ່ນະ ຄັນສັ່ງມາກໍແປດທໍ່ພີ່ນ້ອງເອີຍ ແປດທໍ່ກໍຈະຂຸດຂ້າງນີ້ແຫຼະ. ອັນນີ້ຫາຫຼັງບ້ານເນາະ ຫຼັງບ້ານ ເພາະວ່າເຮົາເປັນດິນຈັດສັນ ແລ້ວບໍ່ຢາກເອົານ້ຳເສຍນະອອກຂ້າງເຮືອນພີ່ນ້ອງເອີຍ ແບບນ້ຳເສຍນ້ຳຫຍັງ ເຮົາຕ້ອງເຮັດຄອງນ້ຳ ແລ້ວເຮົາຊິເອົາໄປເຮັດທໍ່ພີ່ນ້ອງເອີຍ. ເພາະວ່າອະນາຄົດແຫຼະ ບໍ່ຢາກເຮັດຫ້ອງນ້ຳແບບອັນນັ້ນນະພີ່ນ້ອງ ປ່ອຍໄປທົ່ວທີບທົ່ວແດນເນາະ. ໂດຍ ນີ້ ທາງນີ້ນະຊິເຮັດເປັນຫຼຸມຫ້ອງນ້ຳພີ່ນ້ອງເອີຍ ທີ່ວ່າບ່ອນເກັບນ້ຳເສຍອີ່ຫຍັງແຫຼະ. ທາງຊ່າງລົດເພິ່ນວ່າຄັນໃສ່ນີ້ໃສ່ປະມານແປດທໍ່ພີ່ນ້ອງເອີຍ ສະເພາະຫ້ອງນ້ຳນີ້ຫົກເນາະ ແລະອີກສອງທໍ່ຫັ້ນແມ່ນບ່ອນເກັບນ້ຳເສຍອີ່ຫຍັງນີ້ແຫຼະ. ແລະເຮົາກໍຈະເຮັດຄອງເນາະ ຕໍ່ທໍ່ໄປພຸ້ນແຫຼະພີ່ນ້ອງເອີຍ ໄປໜ້າບ້ານ ເພາະວ່າອະນາຄົດມັນກໍຕ້ອງມີຢູ່ແລ້ວເນາະ ຄອງທາງໜ້າເຮືອນພີ່ນ້ອງເອີຍ. ແຕ່ວ່ານ້ຳເຮົາອອກມານີ້ ເຮົາບໍ່ຢາກໃຫ້ມັນໄປໃສ່ດິນເພິ່ນເນາະ ເຮົາກໍເລີຍວ່າຊິເຮັດຄອງພີ່ນ້ອງເອີຍ. ເພາະວ່າຕໍ່ໄປມັນອາດຈະເປັນບ້ານຄົນເນາະ ເຮົາກໍຕ້ອງເຮັດໄວ້ຢູ່ແລ້ວ. ຍັງແຕ່ເຂົ້າບານເນາະ ອັນນີ້ເອົາອອກຢູ່ໃນ ເພາະວ່າເຮົາໃສ່ຫຼາຍແລ້ວພີ່ນ້ອງເອີຍ. ເອົາໄວ້ປັບເນາະ ເກັບໃຫ້ມັນຄ່ຳໆກ່ອນ ຈັ່ງຊິເກັບເປັນລະບຽບ. ພິ່ນກໍປັບໜ້າດິນໄວ້. ເພາະວ່າເຮົາກໍສ່ຳວ່າຕາກບານໄວ້ແຫຼະພີ່ນ້ອງເນາະ ຕາກໄວ້ໃຫ້ມັນແຫ້ງກ່ອນ. ມາເບິ່ງກົກບັກມີ້ ຍັງບໍ່ໄດ້ຫາເຟືອງມາອັນກົບໄຟຊ້ຳ. ຊື້ບັກມີ້ມາປູກພີ່ນ້ອງ. ເຈົ້າຂອງກໍຍັງການເຮັດຫັ້ນເຮັດນີ້ຢູ່ ຍັງບໍ່ມີເວລາຮັກສາກົກໄມ້ເລີຍ. ມື້ນີ້ກໍມີແຕ່ເທພື້ນພີ່ນ້ອງເອີຍ ໃຫ້ເພິ່ນເທພື້ນໃຫ້. ເພິ່ນຈະເອົາຊາຍປັບໃສ່ໜ້າມັນກ່ອນເນາະພີ່ນ້ອງ ເພາະວ່າໃຫ້ມັນແຈບ. ເຮົາກໍມາຫຼາຍມື້ແລ້ວແຫຼະພີ່ນ້ອງເອີຍ ຢູ່ທາງໃນບໍ່ໄດ້ມາລຳອີກ ຊ່າງເພິ່ນວ່າ ໄດ້ສ່ຳນັ້ນເລີຍເນາະ ເອົາສ່ຳນັ້ນແຫຼະ ເພາະວ່າມັນໄດ້ລະດັບແລ້ວ ມັນແໜ້ນແລ້ວ ຄັນຊິເວົ້າກັບພີ່ນ້ອງ ມີແຕ່ເອົາຊາຍເນາະ ແປງໃສ່ປົກໜ້າມັນ. ນີ້ເປັນປະຕູໃຫຍ່ເນາະ. ຂັດລຽບຮ້ອຍແລ້ວໄດ໋ພີ່ນ້ອງເອີຍ. ນີ້ເນາະ ເປັນໄມ້ແດງ. ເຮືອນກະບໍ່ ສ່ຳນີ້ແຫຼະພີ່ນ້ອງເອີຍ ບໍ່ກວ້າງ ແລ້ວກະບໍ່ຮອມເກີນ ຄືບ່າວພາມີຖ່າຍໃຫ້ເບິ່ງນີ້ແຫຼະເນາະ ສ່ຳນີ້ແຫຼະ ເພາະວ່າເປັນເຮືອນສອງຫ້ອງນອນພີ່ນ້ອງເອີຍ. ບ່າວພາມີນອນຫ້ອງນີ້ແຫຼະ ຖ້າວ່າແມ່ຕູ້ມາ ຫຼືວ່າລາຕີມາ ເພິ່ນບໍ່ໄດ້ນອນເຮືອນຫຼັງນັ້ນ ກະມານອນຫ້ອງນີ້ພີ່ນ້ອງເອີຍເນາະ. ໂດຍ ແຕ່ຖ້າວ່າແມ່ຕູ້ເພິ່ນກໍໄປໆມາໆ ສ່ວນຫຼາຍແມ່ຕູ້ເພິ່ນຊິນອນນີ້ແຫຼະພີ່ນ້ອງເອີຍ ແຖວລະບຽງນອກນີ້ແຫຼະນີ້ເນາະ ນອກ ແມ່ຕູ້ເພິ່ນເບິ່ງທີວີອີ່ຫຍັງຢູ່ໃນນອກນີ້ແຫຼະ ເພິ່ນສ່ວນຫຼາຍເນາະ. ຄັນລາຕີມາກໍໃຫ້ເພິ່ນນອນໃນຫ້ອງພີ່ນ້ອງເອີຍ. ໂດຍ ອັນນີ້ກໍເປັນລະບຽງ ກໍ 3 ແມັດຄືກັນພີ່ນ້ອງເອີຍ. ເພາະມັນກໍຊິເປືອງນຳເພິ່ນສາບນີ້ແຫຼະພີ່ນ້ອງເອີຍ ປູນເນາະ ເພິ່ນສາບເພິ່ນເທນີ້ກໍໝົດຫຼາຍເຕີບໄດ໋ນີ້ ແມ່ນສອງສາມໂຕນພຸ້ນບໍ. ນ້ອງເອີຍເນາະ ດຽວເຮົາຊິພາພໍ່ແມ່ພີ່ນ້ອງເນາະ ໄປອັບເດດທາງເຮືອນແມ່ບິ້ງກ່ອນພີ່ນ້ອງເອີຍ ເຂົ້າໄປຫາເບິ່ງວຽກຊ່າງທາງພຸ້ນກ່ອນ ເພາະວ່າມື້ນີ້ຊ່າງເພິ່ນຢຸດງານພີ່ນ້ອງເອີຍ ວັນທີ 3 ພຸ້ນແຫຼະ ເພາະວ່າເຮົາສັ່ງບລັອກມາໃຫ້ເພິ່ນວານນີ້ 500 ກ້ອນພີ່ນ້ອງເອີຍ ທາງເຮືອນແມ່ບິ້ງພໍ່ເພັດເນາະ ຊິໄປຈ່າຍຄ່າເຄື່ອງພີ່ນ້ອງເອີຍ ຄ່າບລັອກທີ່ເຮົາສັ່ງຫັ້ນແຫຼະ ຊິສັ່ງເຄື່ອງມາປະໄວ້ໃຫ້ຊ່າງເພິ່ນນຳພີ່ນ້ອງເອີຍ ເປັນພວກຕະປູເພິ່ນຍັງບໍ່ພໍເນາະ ຊິໄປສັ່ງໃຫ້ເພິ່ນ. ໂດຍ ໄປຊະພີ່ນ້ອງເອີຍເນາະ ດຽວໄປເບິ່ງເຮືອນທາງແມ່ບິ້ງພໍ່ເພັດນຳບ່າວພາມີເດີພີ່ນ້ອງເດີເນາະ ໄປອັບເດດເບິ່ງນຳກັນພີ່ນ້ອງເອີຍ. ເຮືອນແມ່ເຖົ້າຄຳພີ້ເດີພີ່ນ້ອງເອີຍ ຊ່າງມິດຊ້ອຍມ້ອຍພີ່ນ້ອງເອີຍເນາະ ມິດຈີລີຊ່າງກໍໄດ້. ໂອ້ໂທ້ ມື້ນີ້ເພິ່ນພັກວຽກພັກງານເພິ່ນພີ່ນ້ອງເອີຍ. ທາງບ່າວພາມີກະມາຄືເກົ່າພີ່ນ້ອງເອີຍເນາະ. ຊ່າງເພິ່ນປູແປ້ນແລ້ວລະໄດ໋ພີ່ນ້ອງເອີຍເນາະ. ຂຶ້ນບໍ່ໄດ້ ບໍ່ມີບັນໄດພີ່ນ້ອງເອີຍ. ຂຶ້ນວານນີ້ກໍວັນທອງເພິ່ນລັດເອົາເນາະ. ເອົາ ຖືວ່າມາອັບເດດເຮືອນຊານພໍ່ກັບແມ່ເດີ ພໍ່ກັບແມ່ເອີຍ ມາຖ່າຍໃຫ້ເບິ່ງຄືເກົ່າ. ຈັ່ງໃດເນາະພີ່ນ້ອງເຮົາ ມື້ໃດເນາະ ອັນເຂົ້າດາວ ເຂົ້າດົງເຂົ້າດາວພີ່ນ້ອງເອີຍ. ບ້ານເຮົາວັນທີ 31 ພີ້ແຫຼະພີ່ນ້ອງເອີຍ ວັນທີ 1 ກໍເປັນ 2026 ເນາະ. ບໍ່ຮູ້ວ່າແມ່ໆຢູ່ທາງຕ່າງປະເທດ ເມກາພຸ້ນ ຊິຄືກັນຄືເຮົາບໍ່ພີ່ນ້ອງເອີຍ. ບ່າວພາມີບໍ່ສະບາຍພີ່ນ້ອງເອີຍ ສຽງປ່ຽນເນາະ ແຕ່ກໍມາພີ່ນ້ອງເອີຍ ມາຈ່າຍຄ່າຊ່າງ. ໂອ້ ເຮືອນຊານແມ່ບິ້ງພໍ່ເພັດ ເຮັດອັງເຕີງຢູ່ພີ່ນ້ອງເອີຍ ແໜ້ນໜາຄັກເນາະ. ເພາະວ່າແລ້ວຖ່າຍຄລິບນີ້ໄປຈ່າຍຄ່າດິນບລັອກພີ່ນ້ອງເອີຍ ແລ້ວໄປຊື້ເຫຼັກຕະປູມາໃຫ້ທາງຊ່າງນຳ. ນີ້ແມ່ນທາງບັນໄດຂຶ້ນເນາະ ພີ່ນ້ອງເນາະ ນີ້ເນາະ ທີ່ເພິ່ນເຮັດແບບຊີ້ນີ້ແມ່ນບັນໄດຈະຂຶ້ນທາງນີ້ ແລະນີ້ແມ່ນລະບຽງ ພີ່ນ້ອງເອີຍ ລະບຽງຕາມຮູບພາບເລີຍເນາະ ທີ່ ນັ້ນແຫຼະ ທີ່ເຮົາຂຶ້ນໃຫ້ເບິ່ງຫັ້ນແຫຼະ ພີ່ນ້ອງເອີຍ. ນີ້ດິນບລັອກເພິ່ນມາສົ່ງໃຫ້ແລ້ວ ພີ່ນ້ອງເອີຍ ເພາະວ່າເພິ່ນກໍຊິປິດຮ້ານແຫຼະເນາະ ມັນກໍເທດສະການຄາວດາວປີໃໝ່ ພີ່ນ້ອງເອີຍ. ໂດຍ ແມ່ຕູ້ເພິ່ນກໍຍ່າງອອກໄປເຕົາຖ່ານພຸ້ນແຫຼະ ພີ່ນ້ອງເອີຍ ຕູ້ຄຳເນາະ. ນີ້ເຮັດເປັນສັດສ່ວນແລ້ວ ພີ່ນ້ອງເອີຍ ເປັນຮູບເປັນຮ່າງແລ້ວເນາະ. ຕອນນີ້ແປ້ນອີ່ຫຍັງເພິ່ນກໍປູຮຽບຮ້ອຍແລ້ວ ພີ່ນ້ອງເອີຍ. ໂອ້ ຄັກອີ່ຫຼີເນາະ ນີ້ ປູແປ້ນແທບຈະບໍ່ເຫັນປ່ອງເລີຍໄດ໋ ພີ່ນ້ອງເອີຍ. ຊ່າງເພິ່ນກໍລະອຽດຄັກເນາະ ນີ້ ປູຮຽບຮ້ອຍ ເພາະວ່າສັ່ງມາວານນີ້ 20 ແຜ່ນ ພີ່ນ້ອງເອີຍ 2 ລ້ານ 8 ເນາະ ແຜ່ນລະແສນເທົ່າໃດ 140,000 ພີ່ນ້ອງເອີຍເນາະ. ເອົາ ຖືວ່າເຮົາກໍມາອັບເດດໃຫ້ ໜ້າຈົນອັນນ່າເບິດ ພີ່ນ້ອງເອີຍ ບໍ່ສະບາຍ ບ່າວພາມີຫັ້ນ ເປັນໄຂ້ ໄຄແຕ່ວ່າເປັນຊ່ວງນີ້ຫັ້ນ ບໍ່ເຈັບຫົວ ພີ່ນ້ອງເອີຍ ເຈັບແຕ່ຄໍເນາະ ເຈັບຄໍ ແລ້ວກະຕັນດັງ ພີ່ນ້ອງເອີຍ ແລ້ວກະເພຍໆແດ່ ຮູ້ສຶກວ່າເມື່ອຍໆ ພີ່ນ້ອງເອີຍ. ໂດຍ ເອົາ ຊະຈັ່ງໃດຄລິບນີ້ເນາະ ທາງບ່າວພາມີກະອັບເດດເຮືອນຊານໃຫ້ເບິ່ງນຳເດີ ພີ່ນ້ອງເອີຍ. ມາຕໍ່ທາງເຮືອນຊານຂອງແມ່ບິ້ງກັບພໍ່ເພັດເນາະ. ຈັ່ງໃດກໍຂອບບຸນຂອບຄຸນສູ່ໝ່ອງສູ່ບ່ອນເນາະ ແມ່ປ້າພໍ່ລຸງທີ່ວ່າໃຫ້ກຳລັງໃຈບ່າວພາມີ ພີ່ນ້ອງເອີຍ. ສານຝັນໃກ້ຊິເປັນຈິງແລ້ວ ພີ່ນ້ອງເອີຍ. ຈາກເດັກນ້ອຍຜູ້ໜຶ່ງທີ່ສູ້ຊີວິດເນາະ ພີ່ນ້ອງເນາະ ກໍສູ້ມາຕະຫຼອດ ພີ່ນ້ອງເອີຍ. ຊ່ວງນີ້ເຮົາເຮັດເຮືອນເຮັດຊານ ຄ່າໃຊ້ຈ່າຍເຮົາກໍເລີ່ມຫຼາຍຂຶ້ນ ພີ່ນ້ອງເອີຍເນາະ ແລ້ວກໍແບ່ງຜ່ອນທີ່ນຳ ແລ້ວກໍແບ່ງເຮັດເຮືອນນຳ ພີ່ນ້ອງເອີຍ. ກໍຂອບບຸນຂອບຄຸນທາງແມ່ໆ FC ເດີ ພີ່ນ້ອງເດີເນາະ ທີ່ວ່າບໍ່ປະບໍ່ຖິ້ມບ່າວພາມີ ໃຫ້ກຳລັງໃຈມາຕະຫຼອດເນາະ. ເງິນທຸກກີບທຸກບາດທີ່ແມ່ໆ FC ໃຫ້ບ່າວພາມີ ກໍເກັບຮິໂຮມໃຊ້ຈ່າຍໃນສິ່ງທີ່ວ່າຈຳເປັນເນາະ ເຮືອນຊານ ພີ່ນ້ອງເອີຍ ເພື່ອອະນາຄົດ ແລະ ເພື່ອເຮົາຊິຢູ່ຕະຫຼອດໄປ ພີ່ນ້ອງເອີຍ. ຕອນນີ້ກໍເຮືອນບ່າວພາມີກໍຢູ່ໃນລະຫວ່າງຈ່າຍຄ່າຊ່າງ 18,000 ພີ່ນ້ອງເອີຍ ແລ້ວກໍຍັງຂັ້ນຕອນໃໝ່ ເພາະວ່າຈ່າຍໄປເປັນຊ່ວງເປັນຊ່ວງ ພີ່ນ້ອງເອີຍເນາະ. ຄືແບບເຮົາເທພື້ນກໍໃນລາຄາ 9,000 ບາດ ພີ່ນ້ອງເອີຍ. ບັດນີ້ຈ້າງເພິ່ນໂບກເພິ່ນສາບ ກະລາຄາ 18,000 ພີ່ນ້ອງເນາະ. ບັດນີ້ຫັ້ນ ໂຕວົງກົບຫັ້ນ ໂຕບານ ພີ່ນ້ອງ ເຂົ້າບານກະຊິຈ່າຍເປັນຊ່ວງເປັນຊ່ວງ ພີ່ນ້ອງເອີຍເນາະ. ໂດຍ ກໍຖືວ່າຄ່ອຍເຮັດຄ່ອຍໄປ ພີ່ນ້ອງເອີຍ ດີກວ່າເຮົາບໍ່ລົງມືເລີຍເນາະ ພີ່ນ້ອງເນາະ. ຄັນຊິຖ້າໃຫ້ມີເປັນກ້ອນເປັນຫົວກໍຄືຊິຍາກ ພີ່ນ້ອງເອີຍ ຕ້ອງເຮັດໄປທີລະໜ້ອຍ ພີ່ນ້ອງເອີຍ. ເຮົາສູບນ້ອຍລົມບໍ່ແຮງເນາະ ພີ່ນ້ອງເນາະ ຄ່ອຍເຮັດຄ່ອຍໄປ. ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີເນາະ ແມ່ໆ FC ບໍ່ປະບໍ່ຖິ້ມລູກຊາຍຜູ້ນີ້. ຂອບບຸນຂອບຄຸນສູ່ໝ່ອງສູ່ບ່ອນ ພີ່ນ້ອງເອີຍ. ເອົາຄລິບຫຍັງລົງກະເບິ່ງໃຫ້ລູກຊາຍແດ່ເດີ ແມ່ໆ FC ເອີຍເນາະ ບໍ່ປະບໍ່ຖິ້ມບ່າວພາມີ. ຄັນບໍ່ມີ FC ບໍ່ມີແມ່ຮັກເອື້ອຍອ້າຍເນາະ ຫຼືວ່າພໍ່ໆແມ່ໆໃຫ້ກຳລັງໃຈຕະຫຼອດ ກະຄືຊິບໍ່ມີບ່າວພາມີ ຊ່ອງບ່າວພາມີໃນມື້ນີ້. ຄັນບໍ່ມີສາຍບຸນເຂົ້າມາຖ່າຍໃນມື້ນັ້ນ ພີ່ນ້ອງເອີຍ ຫຼາຍທ່ານກໍຄືຊິບໍ່ຮູ້ຈັກບ່າວພາມີເນາະ. ສະນັ້ນແລ້ວເຮົາກໍຕ້ອງຂອບບຸນຂອບຄຸນສູ່ໝ່ອງສູ່ບ່ອນ ທຸກກຳລັງແຮງໃຈທີ່ວ່າເປັນກຳລັງໃຈໃຫ້ບ່າວພາມີ ພີ່ນ້ອງເອີຍ. ໂດຍ ໄປ ຈັ່ງໃດຄລິບນີ້ມາອັບເດດເຮືອນຊານພໍ່ກັບແມ່ໃຫ້ເບິ່ງເນາະ. ມາເບິ່ງເຮືອນງາມແມ່ບິ້ງພໍ່ເພັດ ພີ່ນ້ອງເອີຍ ມາອັບເດດໃຫ້ເບິ່ງ. ໂດຍ ຈັ່ງໃດກໍຂອບບຸນຂອບຄຸນເດີພໍ່ກັບແມ່ເອີຍ ໃຫ້ຢູ່ດີມີແຮງເນາະ ໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ຕະຫຼອດປີຕະຫຼອດໄປ ພ້ອມດ້ວຍແມ່ລັດກັບແມ່ເຮືອງເນາະ. ໂດຍ ແລະກະແມ່ວົງ ແມ່ນ້ອງເນາະ ຝາກແດ່ເດີແມ່ເດີ. ຈັ່ງໃດກໍໄດ້ ທາງພຸ້ນກະທາງພໍ່ວົງກັບແມ່ແລ່ນ ພີ່ນ້ອງເອີຍ ແລ້ວກະທາງແມ່ບຸນທະວີນຳເດີແມ່ເອີຍ ທີ່ວ່າໃຫ້ກຳລັງໃຈລູກຕະຫຼອດ. ໄປທາງພຸ້ນແຫຼະພີ່ນ້ອງເອີຍ ລັດຫຍັງ ເທນເນສຊີເນາະ ພີ່ນ້ອງເນາະ ກະທາງແມ່ແກ້ວ ພີເພັດ ດີກຸນເນາະ ພີ່ນ້ອງເນາະ ຝາກຖາມຂ່າວຖາມຄາວ ທາງພຸ້ນກໍພໍ່ບຸນມາ ແມ່ມາລາເນາະ ພໍ່ໂຮມແມ່ດາ ເປັນຈັ່ງໃດເດ້ເນາະ ສະບາຍດີຢູ່ບໍ່? ຝາກສະບາຍດີສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ທາງພຸ້ນກະແມ່ຕຸ້ມກັບເອື້ອຍແຂກເນາະ ພີ່ນ້ອງເນາະ ເປັນຈັ່ງໃດ ສະບາຍດີສູ່ຄູ່ສູ່ຄົນຢູ່ບໍ່ ພີ່ນ້ອງເອີຍ? ຮັກແພງຄືເກົ່າພຸ້ນແຫຼະເນາະ. ທາງ ຮົງກົງພຸ້ນກະທາງແມ່ແດງ ໄດ້ເບິ່ງຄລິບລູກຢູ່ບໍ່ແມ່ເອີຍ? ໄດ້ເບິ່ງຄລິບລູກຊາຍຢູ່ບໍ່ເນາະ? ທາງສະວິດເຊີແລນກະທາງແມ່ມີເນາະ ພ້ອມດ້ວຍປ້າເດີເນາະ ຝາກຂ່າວຄາວຫາແມ່ແດ່ ສະບາຍດີຢູ່ບໍ່ ຫຼືວ່າຈັ່ງໃດເນາະ ພີ່ນ້ອງເນາະ. ກະຊຸມໝ່ອງຊຸບ່ອນເນາະ ພີ່ນ້ອງເນາະ ທີ່ບໍ່ໄດ້ເອີ່ຍຊື່ສຽງຮຽງນາມເພິ່ນ ລູກຊາຍຜູ້ນີ້ກະບໍ່ໄດ້ລືມ ພີ່ນ້ອງເອີຍ ຍັງຮັກແພງເບິດສູ່ຄູ່ສູ່ຄົນຄືເກົ່າ. ທາງຝັ່ງໄທພຸ້ນກະພີ່ລະໄມເນາະ ພີ່ນ້ອງເນາະ ຝາກຄວາມຄິດຮອດຄິດເຖິງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເອີຍເນາະ. ໃກ້ຊິເບິດປີແລ້ວ 2025 2026 ຊິເຂົ້າມາ ແລ້ວກະຍັງຄິດຮອດສູ່ຄົນຄືເກົ່າເນາະ. ເລີ່ມຕິດຕາມບ່າວພາມີຕັ້ງແຕ່ເລີ່ມແລກຢູ່ກະຕູບ ພີ່ນ້ອງເອີຍ ກະຫວັງວ່າຫຼາຍທ່ານກະຄືຊິດີໃຈ ແລ້ວກະຍິນດີກັບບ່າວພາມີ ພ້ອມດ້ວຍຄອບຄົວເນາະ ພີ່ນ້ອງເນາະ. ໂດຍ ໄປພີ່ນ້ອງເອີຍ ສຳລັບຄລິບນີ້ໄປແລ້ວເດີພີ່ນ້ອງເດີເນາະ ບາຍບາຍ ສະບາຍດີ.